ໂດຍ ເອົາ ສະບາຍດີ. ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ມື້ນີ້ກໍພາມາຫາສາວໂສດອີກແລ້ວທຸກຄົນມື້ນີ້. ໂດຍ. ໂດຍ. ມີຊື່ວ່າຫຍັງໃດ? ຊື່ຕານ. ອາຍຸຈັກປີແລ້ວ? 48. ໂອ້ ອາຍຸ 48 ປີແລ້ວເນາະ. ໂດຍ. ອາຍຸ 48 ປີນີ້ເຄີຍສ້າງຄອບຄົວມາແລ້ວບໍ່? ເຄີຍ. ຢູ່ເປັນໂສດມາດົນປານໃດ? ປະມານ 8 ປີແລ້ວເດ້. ໂອ້ ໂຕ ຂອງໂສດມາດົນເລີຍທຸກຄົນ. ໂດຍ. ບໍ່ໄດ້ລົມກັບຜູ້ໃດເລີຍບໍ່ ຕັ້ງແຕ່ເປັນໂສດມາ? ກະເຄີຍລົມຢູ່ ແຕ່ວ່າຫາກບໍ່ໄດ້ລົມຈິງຈັງຫັ້ນນະ. ເຄີຍລົມກັນຢູ່ ແຕ່ຫາກບໍ່ໄດ້ເຄີຍທີ່ວ່າມັກຮັກກັນນະ ລົມແບບຮູ້ຈັກກັນຊື່ໆ. ໂອ້ ແລະເຄີຍສ້າງຄອບຄົວນີ້ມີລູກແລ້ວບໍ່? ມີສອງຄົນ. ປັດຈຸບັນນີ້ລູກຢູ່ນຳເອື້ອຍບໍ່? ແມ່ນ ຢູ່ນຳເອື້ອຍ. ຢູ່ເອື້ອຍເບິດສອງເນາະ. ແມ່ນ. ໂດຍ ໂດຍ. ເປັນຈັ່ງໃດມື້ນີ້ມາເປີດໃຈນີ້ ພ້ອມບໍ່ຊັ້ນນະ? ພ້ອມ. ພ້ອມທີ່ຈະສ້າງຄອບຄົວແລ້ວບໍ່? ແມ່ນ. ໂອ້ ໂດຍ ໂດຍ. ເອື້ອຍນີ້ອາຍຸ 40 ເທົ່າໃດກີ້ນີ້? 48. 48 ປີເນາະ. ແມ່ນ. ຖ້າວ່າຢາກສ້າງຄອບຄົວອີກໃນຄັ້ງນີ້ນີ້ ຊິເອົາອາຍຸຫຼາຍປານໃດ? ກໍປະມານ 50 60 ນີ້ແຫຼະ. 50 60 ບໍ່? ປະມານນີ້ເນາະ. ໂດຍ. ຄືເອື້ອຍນີ້ຈັ່ງໃດ ແບບມາເປີດໃຈຈັ່ງນີ້ ກໍມີແບບເຈາະຈົງແບບວ່າມັກຜູ້ຊາຍແບບໃດບໍ່? ມັກຜູ້ຊາຍບໍ່? ໂດຍ. ກໍຄືເອື້ອຍເຄີຍເວົ້າໄປແລ້ວຫັ້ນແຫຼະ ກໍແບບເຂົາຮັບລູກເຮົາໄດ້ແບບຊີ້ ຄອບຄົວເຮົາແບບຊີ້ນະ ກໍຄືເກົ່າຫັ້ນແຫຼະ ຊິເນັ້ນເລື່ອງລູກສ່ວນຫຼາຍນະ. ໂອ້ ແບບວ່າຖ້າມີຄົນເຂົ້າມາຫາເຮົາແລ້ວ ຢ້ານແບບວ່າເພິ່ນຮັບລູກເຮົາບໍ່ໄດ້. ແມ່ນ. ເອື້ອຍຊິເນັ້ນເລື່ອງລູກຫຼາຍຫັ້ນນະ. ໂດຍ. ເຂົ້າກັບລູກເຮົາໄດ້ບໍ່ຫັ້ນນີ້ນະ. ຕອນນີ້ລູກອາຍຸເທົ່າໃດແລ້ວ? ຜູ້ໃຫຍ່ 23 ເດັກນ້ອຍນະ 8. ໂອ້ ຜູ້ໃຫຍ່ນະເປັນບ່າວ ເພິ່ນສ້າງຄອບຄົວແລ້ວບໍ່? ບໍ່ ຍັງບໍ່ເຄີຍສ້າງ ຜູ້ຍິງເບິດສອງ ຍັງບໍ່ໄດ້ສ້າງ. ຜູ້ຍິງເບິດສອງເນາະ. ແຕ່ວ່າໃນການທີ່ວ່າເອື້ອຍມາຫາຄູ່ຈັ່ງຊີ້ ທາງລູກເພິ່ນກໍເຫັນດີນຳຢູ່ບໍ່? ກະແລ້ວແຕ່ແມ່ຫັ້ນນະ ເພາະວ່າເພິ່ນບໍ່ໄດ້ກ່ຽວກັບລູກດອກ ກໍແລ້ວແຕ່ເຮັດຈັ່ງໃດກໍໄດ້. ໂອ້ ໂດຍ ໂດຍ ອ່ະ ໃຫ້ແມ່ມີຄວາມສຸກອັນນີ້ລະກະ. ໂດຍ. ກໍຖືວ່າກັບລູກນີ້ບໍ່ມີບັນຫາຫຍັງເນາະ. ແມ່ນ. ພຽງແຕ່ວ່າຜູ້ທີ່ເຂົ້າມານີ້ຕ້ອງຮັບ ອັນດັບແລກຄືຕ້ອງຮັບລູກໃຫ້ໄດ້ເນາະ. ແມ່ນ. ຢ້ານລູກເຮົາດື້ ຢ້ານລູກເຮົາຫັ້ນນີ້ຫັ້ນນະ ເຂົາຕ້ອງແບບ ໂດຍ ເຂົ້າກັບລູກເຮົາໄດ້ຫັ້ນນະ. ຢ້ານແບບຢ້ານມາແບບລູກດື້ ແລ້ວຢ້ານເພິ່ນຕີລູກເຮົາຈັ່ງຊີ້ບໍ່? ແມ່ນ. ເນາະ ແຕ່ວ່າຜູ້ເປັນແມ່ນີ້ເຄີຍຕີລູກຢູ່ບໍ່ຊະ? ບໍ່ ບໍ່ເຄີຍ. ໂອ້. ບໍ່ເຄີຍຈັກເທື່ອ. ໂດຍ ໂດຍ ອ່ະ ກໍເຂົ້າໃຈໃນສິ່ງທີ່ເຮົາຢ້ານ ຄືຢ້ານປະມານແບບລູກເຮົາດື້ ຢ້ານເພິ່ນຮ້າຍເພິ່ນຕີເນາະ. ແມ່ນ. ອ່ະ ທຸກຄົນເນາະ ຖ້າວ່າຜູ້ໃດຮັບລູກໄດ້ ຫຼືວ່າຮັບທີ່ວ່າເພິ່ນມີລູກສອງຄົນໄດ້ນີ້ ກໍລອງມາຄຸຍເບິ່ງເນາະ. ໂດຍ. ແຕ່ວ່າເລື່ອງໜ້າຈັ່ງໃດ ໜ້າຕົງໜ້າຕາຜູ້ທີ່ເຂົ້າມາຈີບນີ້ ຕ້ອງເນັ້ນຢູ່ບໍ່? ບໍ່ ບໍ່ເນັ້ນດອກເລື່ອງໜ້າຕານະ. ແຕ່ບຸກຄະລິກໃນການແຕ່ງໂຕແຕ່ງກາຍເພິ່ນເດຊະ? ມາຢູ່ນຳເຮົາ ເຮົາກໍແຕ່ງໃຫ້ເຂົາໄດ້ຫັ້ນນະ ມັນບໍ່ກ່ຽວກັບບຸກຄະລິກ ຂໍແຕ່ວ່າເຂົ້າມານິໄສດີ ຮັບລູກເຮົາໄດ້ ຮັບຄອບຄົວເຮົາໄດ້ຫັ້ນນະ. ເລື່ອງແຕ່ງຕອກແຕ່ງໂຕນີ້ ມາຢູ່ນຳເຮົາ ເຮົາກໍຊິແຕ່ງໃຫ້ຫັ້ນນະ ແຕ່ງເອງຫັ້ນນະ. ໂດຍ ໂອ້. ຂໍແຕ່ວ່ານິໄສດີ ເຂົ້າກັບລູກເຮົາແບບຊີ້. ໂດຍ. ເລື່ອງແຕ່ງໂຕກະບໍ່ໄດ້ສຳຄັນດອກ. ຈັ່ງໃດກໍໄດ້ເນາະ. ແມ່ນ. ແລ້ວແຕ່ວ່າເພິ່ນມັກແບບໃດ ຖະໜັດແບບໃດເນາະ. ແຕ່ຕ້ອງເລືອກຢູ່ບໍ່ ສະວ່າຕ້ອງເປັນຄົນໄທຄົນລາວ? ເອົາເບິດກໍໄດ້ ເອົາຫຍັງກໍໄດ້ນະ. ຈັ່ງໃດ ຂໍແຕ່ວ່າໃຫ້ໄດ້ຜົວ. ສະແດງວ່າຢາກໄດ້ອີ່ຫຼີແມ່ນບໍ່ນີ້? ກໍຢາກໄດ້ ເອື້ອຍຈັ່ງມາເປີດໃຈຫຼາຍຮອບແລ້ວ. ຄືໃນຄວາມພ້ອມທີ່ຈະມີສາມີນີ້ຄື 100% ເລີຍແມ່ນບໍ່? ແມ່ນ. ຖ້າວ່າມີຄົນເຂົ້າມາຈີບ ເຂົ້າມາລົມເອື້ອຍນີ້ ເອື້ອຍຊິໃຊ້ເວລາດົນບໍ່ ລົມກັບເພິ່ນ? ເດືອນໜຶ່ງກໍຮູ້ແລ້ວ ຄົນລົມກັນນະ ເດືອນໜຶ່ງ 2 ທິດ 3 ທິດກໍຮູ້ແລ້ວວ່າຄົນເປັນແນວໃດຫັ້ນນະ ເຮົາກໍໄດ້ລົມກັນ. ແບບວ່າຜູ້ໃຫຍ່ລົມກັນເນາະ. ແມ່ນ ເຮົາກໍຮູ້ນິໄສໃຈຄໍກັນແຫຼະ. ຖ້າແບບວ່າມີຄົນມາລົມກັບເອື້ອຍປະມານທິດໜຶ່ງ ຫຼືວ່າເດືອນໜຶ່ງ ເອື້ອຍວ່າເພິ່ນຢາກມາຮ້ອງມາຂໍເລີຍນີ້ໄດ້ບໍ່? ກໍໄດ້ ບໍ່ເປັນຫຍັງ. ເລີຍຢາກຖາມວ່າແບບນິໄສຜູ້ຊາຍແຕ່ລະຄົນມັນກໍຈະບໍ່ຄືກັນເນາະ. ແມ່ນ. ຫຼັກໆ ຄືເອື້ອຍຢາກໄດ້ນິໄສແບບໃດຊັ້ນນະ? ນິໄສບໍ່? ໂດຍ. ກ່ຽວກັບນິໄສກະມັກນິໄສແບບນິໄສດີຫັ້ນນະ ຕໍ່ໜ້າດີແນວໃດ ລັບຫຼັງກໍດີແນວນັ້ນຫັ້ນນະ ສະເໝີຕົ້ນສະເໝີປາຍຫັ້ນນະ ກັບຄອບກັບຄົວ ກັບລູກກັບເຕົ້າຈັ່ງຊີ້. ໂດຍ. ເລື່ອງອາລົມພາຍໃນແບບວ່າມີຄວາມຮ້ອນຄວາມເຢັນນີ້ນະ ເປັນແບບໃດ? ເອື້ອຍເປັນຄົນໃຈຮ້ອນ. ປຸບປັບປຸບປັບໄປຊີ້ນະ. ໂດຍ ໂດຍ ໂດຍ. ຖ້າເປັນໄປໄດ້ກະ ຖ້າຜູ້ຊາຍເພິ່ນໃຈຮ້ອນໃຈຫຍັງນີ້ກໍໄດ້ຢູ່ບໍ່ຊະ? ໃຈຮ້ອນກໍໃຈຮ້ອນກໍໄດ້ ຊິເປັນຫຍັງຈັ່ງຂ້າຫັນສົບກັນບໍ່? ກໍບໍ່ເປັນຫຍັງ ເຂົາໃຈຮ້ອນ ເຮົາກໍໃຈເຢັນຫັ້ນນະ ມັນກໍປ່ຽນແປງກັນໄດ້. ໃດໆ ເຮົາຊິເປັນຄອບເປັນຄົວແຫຼະເນາະ ເຮົາກໍເບິ່ງເອົາຫັ້ນແຫຼະ. ກໍວ່າໄປຕາມເຫດຜົນເນາະ. ເຮົາຕັດສິນໃຈໄດ້ ເຮົາຕັດສິນໃຈເຮົາຊິເອົາເຂົາຫັ້ນນະ. ໂອ້ ຖ້າວ່າໄດ້ສ້າງຄອບຄົວນີ້ຈັ່ງໃດ ຈັ່ງ ໃຫ້ເພິ່ນມາຢູ່ນຳເຮົາບໍ່ ຫຼືໄປຢູ່ນຳເພິ່ນກໍໄດ້ບໍ່? ກໍແລ້ວແຕ່ ມາຢູ່ນຳເອື້ອຍກໍໄດ້ ໄປຢູ່ນຳເຂົາກໍໄດ້ ໄປໆມາໆກໍໄດ້ຫັ້ນນະ. ໂອ້ ແລ້ວແຕ່ຄວາມສະດວກເນາະ. ແມ່ນ. ເພິ່ນສະດວກແບບໃດ ເຮົາສະດວກແບບໃດກໍຈັ່ງວ່າກັນເນາະ. ໂດຍ. ໂດຍ ຄືໃນຊ່ວງທີ່ວ່າເອື້ອຍເຄີຍເປີດຄລິບມານີ້ ມີບໍ່ໃນຕອນນັ້ນ? ກໍມີຢູ່ ຍັງບໍ່ໄດ້ອັນເຂົ້າໄປເບິ່ງ ຄືຫຍັງຫັ້ນນະ ຍັງບໍ່ໄດ້ໄປຮັບໄປເບິ່ງຫັ້ນນະ. ໂອ້ ບໍ່ມີເວລາບໍ່ ຫຼືວ່າແນວໃດ? ກໍສ່ວນຫຼາຍກໍວຽກຫຼາຍ ໄປຫັ້ນໄປນີ້ຫັ້ນນະ ກໍຍັງບໍ່ໄດ້ເຂົ້າໄປເບິ່ງ ກໍຊິໄປເຂົ້າໄປເບິ່ງຢູ່ຫັ້ນນະ. ແຕ່ວ່າມີຄົນທັກຄົນທາຍເຂົ້າມາຢູ່ເນາະ. ແມ່ນ ຄົນສົ່ງມາເປັນໝູ່ກໍມີຢູ່. ໂດຍ ແລ້ວປັດຈຸບັນນີ້ ຍັງບໍ່ໄດ້ລົມກັບໃຜຫັ້ນນະ. ໂດຍ ປັດຈຸບັນນີ້ເອື້ອຍເຮັດວຽກເຮັດງານຫຍັງຊະ? ຂາຍເລກຂາຍເບີຫັ້ນແຫຼະ. ໂອ້ ຫຼັກໆກໍຄືຂາຍເລກແມ່ນບໍ່? ແມ່ນ. ເຮັດໄຮ່ເຮັດນາບໍ່ຊະແຕ່ລະປີ? ເຮັດ ເຮັດຄູ່ປີ. ເຮັດ ຜູ້ໃດເປັນຄົນນຳພາເຮັດນີ້? ເອື້ອຍນີ້ແຫຼະເປັນຄົນເຮັດ. ແບບໄຖນົງໄຖນານີ້ຊະ? ໄຖນາກໍມີນ້ອງເຂີຍເດ້. ໂອ້. ສ່ວນຫຼັກກໍເອື້ອຍ. ໂດຍ ກໍຄືເຮັດນຳກັນເນາະ. ແມ່ນ ເຮັດນຳກັນ. ໂດຍ ທຸກຄົນເນາະ ຄືອາຊີບຫຼັກໆ ຄືລາຍໄດ້ແຕ່ລະມື້ນີ້ຄືຈາກການຂາຍເລກເນາະ. ຂາຍເລກ ແລ້ວກໍຂາຍເຄື່ອງຊ່ວຍນ້ອງຢູ່ເຮືອນ ຂາຍພວກຂອງຊອກຂອງຊຳ ໝາກພິກ ປາແດກ ແປ້ງນົວຫັ້ນແຫຼະ. ປັດຈຸບັນນີ້ຢູ່ໃນເຮືອນທັງໝົດກັນຈັກຄົນຊະ? ສອງຄົນກັບລູກຫັ້ນແຫຼະ. ໂອ້ ກໍຖືວ່າຢູ່ນຳກັນກັບລູກສອງຄົນ ລູກຜູ້ນ້ອຍນັ້ນບໍ່? ແມ່ນ ຢູ່ກັບຜູ້ນ້ອຍ. ສ່ວນຜູ້ໃຫຍ່ເພິ່ນໄປເຮັດງານ? ຜູ້ໃຫຍ່ເພິ່ນໄປກຸງເທບ. ໂອ້. ເພິ່ນໄປໆມາໆ. ໂດຍ ທຸກຄົນເນາະ ຖ້າໃນເລື່ອງການສ້າງຄອບຄົວນີ້ມີຄວາມພ້ອມເນາະ. ໂດຍ. ໃນການເບິ່ງໃຈນີ້ກໍບໍ່ຕ້ອງໃຊ້ເວລາດົນເນາະ ດ້ວຍຄວາມທີ່ວ່າຜູ້ໃຫຍ່ລົມກັນເນາະ. ແມ່ນ. ໂດຍ ທຸກຄົນເນາະ ລົມກັນບໍ່ດົນ ຖືກອົກຖືກໃຈກໍມາຮ້ອງມາຂໍໄດ້. ແມ່ນ. ແຕ່ຖ້າໃນກໍລະນີແບບວ່າເພິ່ນຢາກມາຫາກ່ອນ ມາເບິ່ງຕົວຈິງກ່ອນນີ້ໄດ້ຊະ? ກໍໄດ້ ກໍມາ. ໃຫ້ມາເນາະ. ມາໂລດ. ກໍຖືວ່າມັນກໍເປັນອັນດີທັງສອງຝ່າຍເນາະ. ແມ່ນ. ເພິ່ນມາເຫັນເຮົາ ເຮົາໄດ້ເຫັນເພິ່ນເນາະ. ແມ່ນ. ມາແລ້ວຮັບ ຈະໄດ້ມາ ຄັນມາເບິ່ງບໍ່ຕົງປົກ ໃນຮູບເພິ່ນງາມ ຕົວຈິງເພິ່ນຂີ້ຮ້າຍແທ້. ໂດຍ ກໍແລ້ວແຕ່ດ້ວຍຄວາມສະດວກເພິ່ນເນາະ. ໂດຍ. ຖ້າວ່າເພິ່ນບໍ່ຕິງາມ ຕິຂີ້ຮ້າຍ ເພິ່ນຮັບໄດ້ເບິດ. ແມ່ນ ຕິບໍ່ຕິ ແມ່ຮ້າງນາງໝ້າຍ ບໍ່ຕິວ່າລູກຕິດຈັ່ງຊັ້ນຈັ່ງຊີ້ ກະມາ. ໂດຍ ທຸກຄົນເນາະ ແຕ່ຫຼັກໆ ຄືການທີ່ຈະເຂົ້າມາເປັນສາມີໃຫ້ນີ້ ກໍຄືຫຼັກໆ ຄືຕ້ອງຮັກລູກເນາະ. ແມ່ນ. ແຕ່ວ່າຜູ້ຊາຍເພິ່ນກໍເຄີຍສ້າງຄອບຄົວມາແລ້ວ ກໍໄດ້ຢູ່ແລ້ວເນາະ. ກໍໄດ້ ເຂົາກໍໜ້າຊິຮູ້ແຫຼະວ່າເປັນພໍ່ຮ້າງພໍ່ໝ້າຍ ມັນເປັນແນວໃດຊີວິດຫັ້ນນະ. ໂດຍ. ເຂົາກໍຊິເຂົ້າໃຈແຫຼະ. ໂດຍ ຄົນເນາະ ແຕ່ວ່າຕ່າງຄົນຕ່າງເຄີຍຜ່ານຈຸດນັ້ນມາເນາະ. ແມ່ນ. ຜູ້ຊາຍທີ່ແບບວ່າຫຼາຍໆຄົນກໍມັກກິນດື່ມກິນຫຍັງເດ້ ເອື້ອຍຊິລົມໄດ້ບໍ່? ເປັນວຽກເປັນງານກໍກິນ ບໍ່ແມ່ນເຮົາຊິໃຫ້ກິນຄູ່ມື້ຫັ້ນນະ ມັນກໍເປັນໄປບໍ່ໄດ້. ກໍກິນ ກໍບໍ່ໄດ້ຫ້າມ. ກໍເວົ້າງ່າຍໆ ຄືໃຫ້ກິນຢູ່ເນາະ. ແມ່ນ ກິນ. ຜູ້ຊາຍສູບຢາເດ້? ສູບກໍໄດ້ ກໍບໍ່ໄດ້ວ່າ. ກໍຖືວ່າໃນເລື່ອງ ຫ້າມເຂົາບໍ່ໄດ້ດອກ ເລື່ອງນີ້ຫັ້ນນະ. ບາງທີເຂົາສູບມາຕັ້ງແຕ່ເປັນບ່າວເນາະ. ແມ່ນ ເຮົາຊິໄປຫ້າມເຂົາຕັດສິນໃຈແບບຊີ້ນະ ມັນບໍ່ໄດ້ ຄ່ອຍເປັນຄ່ອຍໄປຫັ້ນແຫຼະ ກໍປັບປຸງເອົາ ເຮົາມີຄອບມີຄົວກໍປ່ຽນແປງເອົາ ປຸບປັບມັນກໍບໍ່ໄດ້. ເຮົາກໍຄ່ອຍສອນຄ່ອຍບອກເອົາ ຖ້າເຂົາຄິດວ່າຊິເປັນຄອບເປັນຄົວກັບເຮົາ ສ້າງກັບເຮົາຫັ້ນນະ ເຮົາກໍເບິ່ງກັນໄປຫັ້ນນະ. ກໍຄ່ອຍບອກ ຄ່ອຍວ່າ ຄ່ອຍເຕືອນກັນ ງ່າຍໆກັນເນາະ. ແມ່ນ. ແບບ ຖ້າວ່າຕັດສິນໃຈຢາກມາຢູ່ເຮືອນຫຼັງດຽວກັນແລ້ວເນາະ. ແມ່ນ ໂດຍ. ໂອ້ ການໃນເລື່ອງແບບວ່າການມາສູ່ມາຮ້ອງມາຂໍນີ້ກະຕ້ອງແບບມີຄວາມເຊື່ອໝັ້ນກັນເນາະ ແມ່ນບໍ່? ແມ່ນ. ແຕ່ວ່າເອື້ອຍນີ້ກະເຊື່ອໃນຕົວເພິ່ນ ເພິ່ນກະເຊື່ອໃນຕົວກັນ ວ່າງ່າຍກັນເນາະ. ຈັ່ງໃດ ຖ້າວ່າເພິ່ນຊິມາຮ້ອງມາຂໍນີ້ ຊິເອົາຄ່າດອງເພິ່ນແພງບໍ່? ຈັກແຫຼະ ກໍເບິ່ງຕົວຈິງກ່ອນ ເຮົາກໍແມ່ຮ້າງນາງໝ້າຍເນາະ ຊິໄປເອົາແພງກໍເປັນໄປບໍ່ໄດ້ແຫຼະ. ໂອ້. ເຮົາກໍເຄີຍຜ່ານຄອບຄົວມາຫັ້ນນະ. ກໍຄືຊິວ່າເວົ້າເອົາຕາມເຫດຕາມຜົນ. ຢ້ານເຂົາບໍ່ມີເດ້ ສະຫັ້ນນີ້ຫັ້ນນະ. ແຕ່ຖ້າຄົນເຂົາມາຈີບ ບໍ່ວ່າຊິລວຍຫຼືຈົນນີ້ກໍມີສິດຄືກັນບໍ່? ໄດ້ເບິດ. ຂໍແຕ່ວ່າເປັນຄົນຂະຫຍັນເນາະ. ແມ່ນ ຄົນດຸຄົນໝັ່ນ ພາເຮົາຊອກ ພາເຮົາສ້າງ ຈົນໃກ້ຊິລົງນາແລ້ວນີ້ ພາເຮັດນາ. ພາຄົນໄຖນາ. ແມ່ນ. ມາເຮັດນາ ເຮັດນານຳກັນເນາະ. ເຮືອນຍັງບໍ່ມີຜູ້ຊາຍຊ້ຳ ມີແຕ່ຜູ້ຍິງ. ແຕ່ວ່າເລື່ອງບ່ອນຢູ່ບ່ອນເຊົ່ານີ້ມີຄົບຮຽບຮ້ອຍເນາະ? ມີ. ເຮືອນນີ້ກໍແລ້ວເບິດແລ້ວແມ່ນບໍ່? ແລ້ວແລ້ວ ຫຼັງນ້ອຍໆໜຶ່ງ ບໍ່ໄດ້ຫຼັງໃຫຍ່ດອກ. ຖ້າວ່າເພິ່ນມາເພິ່ນຢາກຕໍ່ເຕີມກໍແລ້ວແຕ່ເພິ່ນເນາະ. ແມ່ນ. ມາຕໍ່ເຕີມກໍໄດ້ ເຮືອນຫຼັງນ້ອຍ ບໍ່ໄດ້ເຮືອນບໍ່ໄດ້ມີ. ໂດຍ ມື້ນີ້ເອື້ອຍຊິໄປທາງໃດຕໍ່ຊັ້ນ? ກໍຊິເຂົ້າ ໃນເມືອງ ຫານັ່ງເຢັນໆກ່ອນ ເມື່ອຍຮ້ອນມາຫຼາຍມື້ ຮ້ອນ ໄປຫານັ່ງຫຼິ້ນ ຫາພັກຜ່ອນກ່ອນ. ອາກາດຮ້ອນຫຼາຍເນາະ. ແມ່ນ. ສ່ວນໃນຍາມນີ້ມີແຕ່ຫ້ອງແອແລ້ວຢູ່ເນາະ. ໄປຫານັ່ງກິນອາເມຊອນ ອາເມຊອນກ່ອນ ສະບາຍໃຈກັນຈັກໜ້ອຍ. ໂດຍ ແລ້ວຄືແບບເອື້ອຍຂາຍເລກຂາຍຫຍັງແບບນີ້ ກໍຊິວ່າງຄຸຍໂທລະສັບຢູ່ບໍ່? ກໍວ່າງ ວ່າງຕະຫຼອດນະເອື້ອຍນະ. ຄຸຍໄດ້ເນາະ. ຄຸຍໄດ້ ຄຸຍໄດ້ ລົມໄດ້. ນອກຈາກໄປຄືແບບບ່ອນບໍ່ມີສັນຍານຫັ້ນນີ້ຫັ້ນນະ ແບບນີ້. ອໍ ກໍລົມບໍ່ໄດ້ ຄຸຍບໍ່ໄດ້. ໂດຍ ມື້ນີ້ເອື້ອຍບໍ່ໄດ້ຂາຍເລກບໍ່ຊະ? ຂາຍ. ຂາຍຈັກໂມງ? ແລ້ວແຕ່ຄົນສັ່ງ ອັນທາງໂທລະສັບຫັ້ນນະ ເອື້ອຍກໍສົ່ງ ສົ່ງໄປ. ຂາຍທາງໂທລະສັບ. ໂອ້ ບາງທີກໍຄ່ຳມາກໍນັ່ງຢູ່ໜ້າຮ້ານນ້ອງ. ເປັນແມ່ເອງບໍ່? ບໍ່ ໃຫ້ເພິ່ນຫັ້ນນະ ຂາຍສົ່ງເພິ່ນອີກເທື່ອໜຶ່ງ. ເປີເຊັນແບບໃດ ເປີເຊັນມັນນະ? ເປີເຊັນບໍ່ ກະໄດ້ລ້ານໜຶ່ງ ກະໄດ້ປະມານແສນໜຶ່ງຈັ່ງຊີ້ນະ. ໂອ້ ເກືອບຊິຮອດ ລ້ານ ເກືອບຊິຮອດລ້ານ. ເນາະ ສ່ຳບໍ່ນຳຊື້ເອງເບິດ. ເປີເຊັນມັນບໍ່ຫຍັງເດ້. ແມ່ນ ກໍບໍ່ໄດ້ເຫຼືອນະ. ວັດດວງກັນແລ້ວເນາະ ຜູ້ຂາຍກັນເນາະ. ແມ່ນ. ລາຍໄດ້ມັນນີ້ຈັ່ງໃດ ມັນໂອເຄຢູ່ບໍ່ ລາຍໄດ້? ກໍມັນກໍເລື້ອຍໆນະ ບາງທີກໍເຂົາຈ້າງໄປຫັ້ນໄປນີ້ຈັ່ງຊີ້ ເຮົາກໍພາເຂົາໄປແບບນີ້. ນີ້ກໍໄດ້. ສ່ວນຫຼາຍກໍແບບ ກໍພາເຮີ້ຍໄປຫັ້ນໄປນີ້ ໄປສະຫວັນບໍ່ ພາເຂົາໄປແບບນີ້ ໄປມຸກໄປຫຍັງບໍ່ ນີ້ກໍພາໄປຫັ້ນນະ ເຂົາກໍຈ້າງລົດເໝົາລົດໄປແບບນີ້. ເຂົາກໍໄດ້ແບບນີ້ແລ້ວເນາະ. ແມ່ນ ເອົາລົດນ້ອງໄປແບບນີ້. ໂດຍ ພ້ອມສະຫຼະໂສດເລີຍບໍ່ເອື້ອຍ? ໂດຍ. ພ້ອມເນາະ. ອ່ະ ຍັງແຕ່ໜຸ່ມໆ ບັດນີ້ຊິພ້ອມບໍ່ເນາະ? ຖ້າວ່າມັກຮັກສົນໃຈ ມີທາງຕິດຕໍ່ໃຫ້ເນາະ. ລາຍມີລະບໍ່ເອື້ອຍ? ມັນບໍ່ຂຶ້ນຂອງເອື້ອຍນະ ຈັກມັນເປັນອີ່ຫຍັງ ມັນມີແຕ່ແບບ ເຂົາໄປໃຫ້ເຂົາເບິ່ງ ເຂົາມັນບໍ່ຂຶ້ນ ມັນເຄີຍມີອະໄລແບບນີ້ ເຮົາລົບຫັ້ນນະ ເຮົາລົບອອກ. ມັນກໍເລີຍບໍ່ຂຶ້ນລາຍຫັ້ນນະ. ມັນຕ້ອງໃຫ້ໃຊ້ລະຫັດຕົວເກົ່າແມ່ນບໍ່? ແມ່ນ. ໂອ້ ສະແດງວ່າມີແຕ່ເຟສຕອນນີ້ບໍ່? ມີແຕ່ເຟສກັບອີ່ຫຍັງເກາະ ວັອດແອັບ. ວັອດແອັບບໍ່? ຄືລາຍນີ້ຄືບໍ່ໄດ້ຫຼິ້ນເລີຍເນາະ. ບໍ່ ເອື້ອຍຍັງບໍ່ມີເວລາເອົາໄປໃຫ້ເຂົາເຮັດຫັ້ນນະ. ບໍ່ມີເວລາ. ຕັ້ງແຕ່ເປີດໃຈໃນມື້ນັ້ນກໍບໍ່ໄດ້ລົມກັບໃຜເລີຍແມ່ນບໍ່? ບໍ່ ຍັງບໍ່ໄດ້ລົມກັບໃຜເລີຍ. ມາເປີດຮອບນີ້ກໍຊິມີເວລາລົມບໍ່ຊັ້ນ? ຊິໄດ້ລົມ ບໍ່ ມີຮອບນີ້ນະ. ຢ້ານວ່າຕອນແລກຄິດວ່າ ບໍ່ມີຄົນເຂົ້າມາລົມມາຈີບບໍ່ວະ. ທີ່ຈິງແລ້ວຄືເອື້ອຍນີ້ບໍ່ມີເວລາເນາະ. ທຸກຄົນເນາະ ໜຸ່ມໆ ກໍຄືຊິຄອງຖ້າແລ້ວເນາະ ຜູ້ທີ່ສົ່ງຄຳຂໍມານະ. ມື້ແລງນີ້ແຫຼະ ຈັກໜ້ອຍແຫຼະຊິເບິ່ງ. ໄປຫາໄລ່ຕອບເດີບັດນີ້ເນາະ. ຈັກຄົນ ຈັກຄົນບັດນີ້. ສົ່ງຄຳຂໍມາກໍຍັງມີຊິດີຢູ່ຕິ. ກໍຊິວ່າ ໂອ້ ເປີດໃຈແທ້ບໍ່ ຫຼືເປີດຫຼິ້ນຊື່ໆ ຫຼືວ່າຂີ້ຕົວະເນາະ. ຕ້ອງເຂົ້າໄປຫາ ເຂົ້າໄປເບິ່ງ ໄປນັ່ງເບິ່ງກ່ອນ. ຕ້ອງໄປຫາເລີກເບິ່ງກ່ອນ. ແມ່ນ ໄປເບິ່ງ ເຂົ້າໄປເບິ່ງ. ໂດຍ ກໍຖືວ່າມື້ນີ້ກໍມາເປີດໃຈຢ່າງເປັນທາງການເລີຍເນາະ. ແມ່ນ. ເປີດໃຈຮ້ອຍ ວ່າງ່າຍໆ ກໍ ແມ່ນ. ເປີດໃຈຮ້ອຍເລີຍ ພ້ອມສ້າງເລີຍທຸກຄົນ. ຄຸຍຖືກອົກຖືກໃຈ ເບິ່ງໃຈກັບເພິ່ນໃຫ້ເວລາອາທິດໜຶ່ງ ຫຼືເດືອນໜຶ່ງກໍຮູ້ແລ້ວວ່າເນາະ. ເພາະວ່າຄົນທີ່ເຂົ້າມາລົມແນ່ນອນກໍຕ້ອງເປັນລຸ້ນໃຫຍ່ກວ່າເຮົາເນາະ. ແມ່ນ. ເອີ ບໍ່ແຫຼະ ອາຍຸ 40 50 60 ປະມານນີ້ທຸກຄົນເລີຍ. 70 ນີ້ກໍໄດ້ບໍ່ເອີຍ? 70 ບໍ່? ໂດຍ. ກໍໄດ້ ຖ້າບໍ່ເຈັບບໍ່ປ່ວຍບໍ່ໂຊຫັ້ນນະ ມາ ເຈັບປ່ວຍໂຊແລ້ວເອື້ອຍຍັງຍອມເລີຍ ເມື່ອຍ. 70 ແຕ່ວ່າຮ່າງກາຍຍັງແຂງແຮງເນາະ ໄດ້ຢູ່. ແມ່ນ ອອກກຳລັງກາຍກໍເພາະວ່າ. ໂດຍ ໂດຍ. ມາບັດວ່າບໍ່ສະບາຍ ເອື້ອຍດູແລເອື້ອຍແຮງເມື່ອຍ. ແຮງເມື່ອຍ ແຮງເມື່ອຍຕື່ມບໍ່? ຢາກເພິ່ງໝູ່ ໝູ່ເພິ່ນມາເພິ່ງໂຕແລ້ວຢາກຍອມ. ຕົວນີ້ໃຜກໍຢາກຍອມກັນແລ້ວຕົວນີ້ເນາະ. ແມ່ນ. ແຕ່ວ່າຄືຖາມວ່າ ບາງຄົນກໍ 70 ບາງຄົນກໍແບບເພິ່ນມັກອອກກຳລັງກາຍເນາະ ຮ່າງກາຍເພິ່ນແຂງແຮງດີຫັ້ນນະ. ກໍໄດ້ຢູ່ທຸກຄົນເນາະ. ໂດຍ. ໂດຍ ທຸກຄົນເນາະ ກໍຄືຊິບໍ່ມີຫຍັງຫຼາຍດອກທຸກຄົນ ມາເປີດໃຈເພິ່ນກໍຫາຄູ່ເອື້ອຍເພິ່ນ ສຳລັບໜຸ່ມໆທີ່ຢາກສ້າງຄອບຄົວ ຢາກມາຢູ່ລາວ ຫຼືວ່າຢາກໄດ້ຊາວລາວໄປຢູ່ນຳເນາະ. ແມ່ນ. ກໍມາໂອ້ລົມກັນໄດ້ທຸກຄົນເນາະ ເບິ່ງໃຈກໍບໍ່ດົນດອກ ບໍ່ຕ້ອງໃຊ້ເວລາຫຼາຍ. ແມ່ນ. ເພາະວ່າຜູ້ໃຫຍ່ລົມກັນແລ້ວເນາະ. ມື້ນີ້ກໍຂໍໃຫ້ເອື້ອຍສົມຮັກສົມຫວັງຫັ້ນແຫຼະທຸກຄົນເດີ. ສາທຸ. ມື້ນີ້ກໍທາງເຮົາກໍຊິສຳພາດສ່ຳນີ້ກ່ອນເນາະ. ໂດຍ. ມື້ໜ້າມື້ໃນຄ່ອຍວ່າກັນໃໝ່. ໂດຍ. ວ່າເອື້ອຍເພິ່ນຊິພົບຮັກທາງໃດ ກໍຊິມາອັບເດດໃຫ້ FC ຮູ້ແຫຼະທຸກຄົນເນາະ. ໂດຍ ໂດຍ. ໂອເຄ ມື້ນີ້ກໍສ່ຳນີ້ກ່ອນເດີເນາະ. ສະບາຍດີ. ໂດຍ ສະບາຍດີ. ສະບາຍດີ.